ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ໂດຍປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມ ພ້ອມທັງໃຫ້ສະມາຊິກສະພາແຫ່ງຊາດນັ້ນໄດ້ມີຄຳເຫັນໃນການປັບປຸງຮ່າງກົດໝາຍນີ້ ໂດຍສະເພາະກໍຄືການປັບຈາກເວລາການອອກລູກຈາກ 5 ເດືອນມາເປັນເວລາ 3 ເດືອນເຄິ່ງ ແລະ ເງື່ອນໄຂໃນການເຂົ້າເຖິງລັດຖະກອນໃໝ່ຈາກ 35 ປີມາເປັນ 40 ປີ. ວັນທີ 19 ມີນາ 2025 ເປັນມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍການເປັນປະທານຂອງພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນວ່າ ກົດໝາຍສະບັບດັ່ງກ່າວຖືເປັນບ່ອນອີງສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານການຄຸ້ມຄອງລັດຖະກອນຢ່າງລວມສູນ ແລະ ເປັນລະບົບ, ສ້າງຄວາມເປັນເອກະພາບ ແລະ ຄວາມສະດວກໃນການເຄື່ອນໄຫວວຽກງານຕ່າງໆ ໃຫ້ແຕ່ລະຂະແໜງການນຳໄປປະຕິບັດ, ທັງເປັນການຜັນຂະຫຍາຍທິດທາງ ແລະ ນະໂຍບາຍຂອງພັກ ແລະ ລັດຖະບານ ຕໍ່ກັບວຽກງານພະນັກງານລັດຖະກອນໃຫ້ມີຜົນສັກສິດທາງດ້ານກົດໝາຍ, ຄຽງຄູ່ກັບຂໍ້ສະດວກໃນການຈັດຕັ້ງປະຕິບັດຕົວຈິງ ຍັງພົບຂໍ້ຫຍຸ້ງຍາກ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດວຽກງານຍັງບໍ່ທັນເປັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ, ເຮັດໃຫ້ແກ່ຍາວເວລາໃນການນຳໄປປະຕິບັດ ແລະ ຜັນຂະຫຍາຍ. ຜ່ານການສະເໜີຂອງທ່ານລັດຖະມົນຕີກະຊວງພາຍໃນ ກ່ຽວກັບເຫດຜົນຄວາມຈຳເປັນ, ເນື້ອໃນ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ. ພ້ອມນັ້ນ, ຮ່າງກົດໝາຍສະບັບນີ້ໄດ້ນຳເຂົ້າກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ເຊິ່ງປະທານກອງປະຊຸມ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ ກໍໄດ້ມີຄຳເຫັນສະເໜີໃຫ້ປັບປຸງເນື້ອໃນຄືນ, ໂດຍສະເພາະກໍແມ່ນມາດຕາທີ 29 ປັບປຸງເວລາພັກອອກລູກຈາກ 5 ເດືອນມາເປັນ 3 ເດືອນເຄິ່ງ ເພື່ອໃຫ້ສອດຄ່ອງກັບຫຼັກການສາກົນທີ່ ສປປ ລາວ ເປັນພາຄີ ແລະ ຄວາມສະເໝີພາບຕໍ່ໜ້າທີ່ລັດຖະທຳມະນູນ ແລະ ກົດໝາຍຂອງເພດຍິງທົ່ວສັງຄົມ. ພ້ອມທັງປັບກຳນົດເວລາຂອງການລາພັກລຸລູກເປັນສາມໄລຍະ ໃຫ້ແທດເໝາະກັບສະພາບສຸຂະພາບຂອງແມ່ ແລະ ເດັກ ແລະ ມາດຕາ 18 ເງື່ອນໄຂເຂົ້າເປັນລັດຖະກອນໃໝ່ ຂໍ້ 2 ທີ່ໄດ້ກຳນົດວ່າ ໃນກໍລະນີຈຳເປັນ ກໍອາດຮັບເອົາຜູ້ທີ່ອາຍຸເກີນ 35 ປີ, ແຕ່ບໍ່ໃຫ້ເກີນ 40 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການ. ການຮັບອຸດໜູນບຳນານ ເນື້ອໃນຂໍ້ທີ 1 ທີ່ໄດ້ກຳນົດວ່າ ສຳລັບຂະແໜງການທີ່ມີຄວາມຈຳເປັນ ອາດຕໍ່ອາຍຸກະສຽນບຳນານໄດ້, ແຕ່ບໍ່ໃຫ້ເກີນ 65 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ຕໍ່ກັບການກຳນົດຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມສອດຄ່ອງ, ຮັດກຸມ ແລະ ເໝາະສົມແລ້ວບໍ່ ຫຼື ຄວນກຳນົດຄືແນວໃດຕື່ມ ເພື່ອໃຫ້ເນື້ອໃນມີຄວາມຈະແຈ້ງຊັດເຈນ, ສອດຄ່ອງ, ບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. 5. ມາດຕາ 87 ຫາມາດຕາ 92 ກ່ຽວກັບການກຳນົດສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນແຕ່ລະຂັ້ນຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມຖືກຕ້ອງ, ສອດຄ່ອງ, ເໝາະສົມແລ້ວບໍ່ ຫຼື ຄວນກຳນົດຄືແນວໃດຕື່ມ ເພື່ອມີຄວາມສອດຄ່ອງ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ພາຍຫຼັງທີ່ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມກ່ຽວກັບການສະເໜີປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ການປັບປຸງຮ່າງກົດໝາຍດັ່ງກ່າວ, ໂດຍສະເພາະກໍແມ່ນຂອບເຂດການນຳໃຊ້ກົດໝາຍວັກທີ 2 ທີ່ໄດ້ກຳນົດວ່າ ກົດໝາຍສະບັບນີ້ບໍ່ນຳໃຊ້ສຳລັບທະຫານ, ຕຳຫຼວດ, ພະລາກອນ, ບຸກຄະລາກອນທີ່ບໍ່ແມ່ນພະນັກງານລັດຖະກອນ, ສະເໜີໃຫ້ກຳນົດແຈ້ງກ່ຽວກັບທະຫານ, ຕຳຫຼວດທີ່ຍົກຍ້າຍມາສັງກັດນຳອົງການປົກຄອງໃນໄລຍະຜ່ານມາ. ແລະ ຂ້າພະເຈົ້າຢາກຂໍແລກປ່ຽນຢູ່ໃນຂໍ້ 2 ນີ້, ຢູ່ໃນມາດຕານີ້ກະໄດ້ກຳນົດຢູ່ເຈັດຂໍ້, ຂໍແລກປ່ຽນຢູ່ໃນຂໍ້ 2 ນີ້ ໄດ້ກຳນົດອາຍຸໃນການເຂົ້າລັດຖະກອນໃໝ່ນີ້ ຖືວ່າແຕ່ 18 ປີ ຫາ 15 ປີ, ແຕ່ໃນກໍລະນີຈຳເປັນອາດ ຮັບເອົາຜູ້ມີອາຍຸເກີນ 35 ແຕ່ບໍ່ໃຫ້ເກີນ 40 ປີນີ້ ຕາມທີ່ໄດ້ກຳນົດໄວ້ໃນລະບຽບຕ່າງຫາກນີ້. ພື້ນຖານນີ້ຂ້າພະເຈົ້າກໍເຫັນດີ, ແຕ່ຖ້າວ່າຂ້າພະເຈົ້າຢາກຂໍຕັ້ງຂຶ້ນວ່າ ຄັນຖ້າວ່າກຳນົດຄືແນວນີ້ ໃນການຈັດຕັ້ງປະຕິບັດຕົວຈິງນັ້ນ ຢ້ານຊິບໍ່ເອກະພາບກັນ ອາດຈະເກີດມີຊ່ອງວ່າງໄປທາງທີ່ບໍ່ດີ. ສະນັ້ນອາດຈະເກີດໃຫ້ມີຫາງສຽງຈົ່ມວ່າຢູ່ໃນສັງຄົມຫັ້ນນະເນາະ ລະຄືຢູ່ຂັ້ນທ້ອງຖິ່ນນີ້ ເຄີຍມັກເວົ້າວ່າມີຄົນເຈົ້າຄົນຂ້ອຍນັ້ນ. ສະນັ້ນ ຄັນຖ້າວ່າຈຳເປັນແທ້ໆ ກໍຢາກໃຫ້ກຳນົດໃສ່ກົດໝາຍສະບັບນີ້ເລີຍໄດ້ບໍ່ ວ່າຈຳເປັນຢູ່ໃນດ້ານໃດ ຢູ່ຂົງເຂດໃດ ເຂດຫ່າງໄກສອກຫຼີກບໍ ຫຼືວ່າຂົງເຂດໃດ? ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ກາຍເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງ ນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ, ອົງການຈັດຕັ້ງພັກລັດແຕ່ລະຂັ້ນ ມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ.